ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ສະຖານະການໃນຕາເວັນອອກກາງກັບມາຕຶງຄຽດ ຫຼືວ່າເຂັ້ມຂຸ້ນຂຶ້ນອີກຄັ້ງທ່ານຜູ້ຊົມ, ເມື່ອກະສັດ ຫຼືວ່າເຈົ້າຊີວິດຂອງຈໍແດນໄດ້ອອກມາປະກາດວ່າ ຕົນເອງນັ້ນຈະອະນຸຍາດໃຫ້ກອງທັບສະຫະລັດອາເມລິການັ້ນໃຊ້ດິນແດນຂອງຕົນເອງເພື່ອບຸກໂຈມຕີອີຣານໄດ້. ທັງນີ້ກໍເພື່ອເປັນການໂຄ່ນລົ້ມລະບອບການປົກຄອງຂອງລະບອບກໍ່ການຮ້າຍຂອງອີຣານນັ້ນເອງ. ນັ້ນຄືຄຳກ່າວອ້າງຂອງກະສັດຈໍແດນທີ່ໄດ້ກ່າວລ່າສຸດຕໍ່ສຳນັກຂ່າວ ຫຼືວ່າຕໍ່ຜູ້ສື່ຂ່າວຕ່າງໆ ທ່ານຜູ້ຊົມ. ເຊິ່ງໃນປີຜ່ານມາ ຫຼືວ່າໃນສົງຄາມ 12 ວັນລະຫວ່າງອີຣານກັບອິດສະຣາເອວນັ້ນ, ກະສັດຈໍແດນອົງນີ້ກໍເຄີຍໄດ້ປະກາດໄວ້ວ່າ ຕົນເອງຈະບໍ່ອະນຸຍາດໃຫ້ກອງທັບສະຫະລັດ ແລະ ອິດສະຣາເອວນັ້ນໃຊ້ຖານທັບຂອງຕົນເອງ ຫຼືວ່າດິນແດນຂອງຕົນເອງນັ້ນໂຈມຕີປະເທດອີຣານຢ່າງເດັດຂາດ. ເພາະຈໍແດນນັ້ນບໍ່ຕ້ອງການປະເຊີນໜ້າທາງການທະຫານ ຫຼື ທາງການທູດກັບອີຣານແມ້ແຕ່ໜ້ອຍດຽວ. ແຕ່ສຸດທ້າຍແລ້ວ ຈໍແດນນັ້ນກໍໄດ້ອະນຸຍາດໃຫ້ສະຫະລັດອາເມລິການັ້ນໃຊ້ຖານທັບຂອງຕົນເອງບຸກໂຈມຕີປະເທດອີຣານໃນທີ່ສຸດນັ້ນເອງທ່ານຜູ້ຊົມ. ແລະ ຕອນນີ້ກໍເຊັ່ນດຽວກັນທ່ານຜູ້ຊົມ, ມີອາວຸດຍຸດໂທປະກອນປະເພດຕ່າງໆຂອງສະຫະລັດອາເມລິກາ ນັບຕັ້ງແຕ່ F-22, F-35, ເຄື່ອງບິນ F-16 ແລະ ເຄື່ອງບິນສູ້ຮົບປະເພດອື່ນໆ ປະຈຳຢູ່ໃນຖານທັບຂອງປະເທດຈໍແດນເປັນທີ່ຮຽບຮ້ອຍແລ້ວ. ທັງນີ້ກໍເພື່ອຕຽມການບຸກໂຈມຕີປະເທດອີຣານນັ້ນເອງ. ນັ້ນມັນໝາຍຄວາມວ່າການທີ່ສະຫະລັດອາເມລິການັ້ນສາມາດນຳກຳລັງພົນ ແລະ ອາວຸດຍຸດໂທປະກອນປະເພດຕ່າງໆ ເຂົ້າໄປປະຈຳການໃນຖານທັບຢູ່ໃນຈໍແດນໄດ້ນັ້ນ, ແນ່ນອນແມ່ນໄດ້ຮັບການອະນຸຍາດຈາກຜູ້ນຳຂອງຈໍແດນຢ່າງແນ່ນອນ, ໂດຍສະເພາະແມ່ນຈາກກະສັດອົງນີ້ນັ້ນເອງທ່ານຜູ້ຊົມ. ເຊິ່ງມາຮອດຕອນນີ້ພວກເຮົາຈະເຫັນໄດ້ວ່າແນວຄິດ ແລະ ການກະທຳຂອງຈໍແດນນັ້ນແມ່ນຕ່າງກັນໂດຍສິ້ນເຊີງທ່ານຜູ້ຊົມ. ການກະທຳຈະເປັນອີກຢ່າງໜຶ່ງ, ແຕ່ວ່າທິດສະດີ ຫຼືວ່າຄຳເວົ້າຂອງຈໍແດນທີ່ເຜີຍອອກມາຕໍ່ສາທາລະນະຊົນ ຫຼືວ່າເຜີຍຕໍ່ເວທີໂລກນັ້ນ ກັບເວົ້າອີກຢ່າງໜຶ່ງທ່ານຜູ້ຊົມ. ແລະ ຂ້າພະເຈົ້າເຊື່ອແນ່ວ່າສຸດທ້າຍແລ້ວຈໍແດນນັ້ນກໍຈະອະນຸຍາດໃຫ້ອາເມລິການັ້ນໃຊ້ປະເທດ ຫຼືວ່າໃຊ້ດິນແດນຂອງຕົນເອງນັ້ນໂຈມຕີປະເທດອີຣານຢ່າງແນ່ນອນທ່ານຜູ້ຊົມ. ອັນນັ້ນຄືທ່າທີລ່າສຸດຂອງຜູ້ນຳຈໍແດນທີ່ໄດ້ອອກມາປະກາດຕໍ່ສາທາລະນະຊົນ ຫຼືວ່າຕໍ່ເວທີໂລກນັ້ນເອງທ່ານຜູ້ຊົມ. ແລະ ຖ້ອຍຖະແຫຼງຕ່າງໆຂອງກະສັດຈໍແດນນັ້ນ ມັນກໍສອດຄ່ອງກັບການໃຫ້ສຳພາດຂອງໂດນັລ ທຣຳ ທີ່ໄດ້ລະບຸອອກມາວ່າ ອາເມລິການັ້ນສາມາດໂຈມຕີ ແລະ ໂຄ່ນລົ້ມລັດຖະບານຂອງປະເທດຕ່າງໆໄດ້ໃນຂອບເຂດທົ່ວໂລກ ຖ້າຫາກວ່າອາເມລິກາຕ້ອງການ ແລະ ປະເທດນັ້ນໆມີການກະທຳ ຫຼືວ່າມີການເຄື່ອນໄຫວທີ່ຂັດຕໍ່ຜົນປະໂຫຍດຂອງສະຫະລັດອາເມລິກາ. ແລະ ມີບາງປະເທດໃນສະຫະພາບຢູໂຣບກໍໄດ້ອອກມາກ່າວປະນາມຢ່າງເປີດເຜີຍວ່າ ຄວນໂຄ່ນລົ້ມລະບອບການປົກຄອງຂອງອີຣານລົງໃຫ້ໄດ້, ເພາະລະບອບການປົກຄອງຂອງອີຣານນັ້ນເປັນລະບອບການປົກຄອງຂອງກຸ່ມກໍ່ການຮ້າຍ. ອັນນັ້ນຄືບາງປະເທດໃນສະຫະພາບຢູໂຣບທີ່ໄດ້ໃຫ້ສຳພາດຕໍ່ສຳນັກຂ່າວ. ເຊິ່ງຈຸດປະສົງການເຄື່ອນໄຫວທັງໝົດຂອງພວກເຂົານັ້ນ ບໍ່ວ່າຈະເປັນຈາກກະສັດຈໍແດນ, ບໍ່ວ່າຈະເປັນຈາກສະຫະລັດອາເມລິກາ ແລະ ຈາກຊາດຢູໂຣບ ເຊິ່ງເປັນພັນທະມິດທີ່ໜຽວແໜ້ນຂອງສະຫະລັດອາເມລິການັ້ນ ຕ່າງກໍເປັນໄປໃນທິດທາງດຽວກັນທ່ານຜູ້ຊົມ. ແລະ ມັນກໍເປັນສັນຍານເຕືອນບົ່ງບອກວ່າພວກເຂົານັ້ນພ້ອມທີ່ຈະໂຈມຕີປະເທດອີຣານແລ້ວທ່ານຜູ້ຊົມ. ເພາະວ່າເວລານີ້ອາເມລິການັ້ນໄດ້ຂົນອາວຸດຍຸດໂທປະກອນປະເພດຕ່າງໆທີ່ທັນສະໄໝ ມຸ່ງໜ້າໄປຍັງຕາເວັນອອກກາງ ແລະ ປະຈຳການຢູ່ໃນປະເທດພັນທະມິດຂອງສະຫະລັດອາເມລິກາເປັນທີ່ຮຽບຮ້ອຍແລ້ວ, ບໍ່ວ່າຈະເປັນຢູ່ຈໍແດນ, ບາເຣນ, ຄູເວດ, UAE, ກາຕາ ເປັນຕົ້ນ. ປະເທດເຫຼົ່ານີ້ກໍລ້ວນແລ້ວແຕ່ມີຖານທັບສະຫະລັດອາເມລິກາປະຈຳການຢູ່, ເຊິ່ງກຽມພ້ອມທີ່ຈະບຸກໂຈມຕີປະເທດອີຣານຢູ່ແລ້ວທ່ານຜູ້ຊົມ. ມີພຽງແຕ່ລໍຖ້າຄຳສັ່ງຂອງໂດນັລ ທຣຳ ປະທານາທິບໍດີຂອງສະຫະລັດອາເມລິກາເທົ່ານັ້ນເອງທ່ານຜູ້ຊົມ. ການປ່ຽນແປງທັດສະນະຄະຕິຂອງກະສັດຈໍແດນໃນຄັ້ງນີ້ ຖືເປັນການປ່ຽນແປງຈຸດຢືນທີ່ມີຕໍ່ປະເທດອີຣານຢ່າງສິ້ນເຊີງ ແລະ ຖືເປັນການປະກາດຕົວເປັນສັດຕູກັບອີຣານຢ່າງຊັດເຈນອີກຄັ້ງໜຶ່ງ. ເຊິ່ງຂ້າພະເຈົ້າເຊື່ອແນ່ວ່າ ຖ້າຫາກວ່າເກີດສົງຄາມລະຫວ່າງອີຣານກັບສະຫະລັດອາເມລິກາ ແລະ ອິດສະຣາເອວນັ້ນ, ຖານທັບ ຫຼືວ່າປະເທດຈໍແດນທີ່ມີກອງທະຫານຂອງອາເມລິກາຢູ່ໃນນັ້ນ ກໍຄົງຈະກາຍເປັນເປົ້າໝາຍທີ່ຖືກໂຈມຕີຈາກອີຣານ ໂດຍຊອບທຳຕາມກົດໝາຍລະຫວ່າງປະເທດຢ່າງແນ່ນອນທ່ານຜູ້ຊົມ. ເພາະໃນໄລຍະຜ່ານມານັ້ນ ອີຣານເຄີຍປະກາດແລ້ວວ່າ ຖ້າຫາກວ່າປະເທດໃດໃນຕາເວັນອອກກາງອະນຸຍາດໃຫ້ອາເມລິກາ ແລະ ອິດສະຣາເອວນັ້ນໃຊ້ແຜ່ນດິນຂອງຕົນເອງໂຈມຕີອີຣານແລ້ວ, ປະເທດນັ້ນ ຫຼືວ່າຖານທັບຢູ່ໃນຈຸດນັ້ນ ກໍຈະກາຍເປັນເປົ້າໝາຍທີ່ຖືກໂຈມຕີຈາກອີຣານ ໂດຍຊອບທຳຕາມກົດໝາຍສາກົນຢ່າງແນ່ນອນທ່ານຜູ້ຊົມ. ສະບາຍດີ.